ຄັ້ງ ເສືອກໍຕ້ອງຍອມແຫ້ນກະດູກເປັນບາງຄັ້ງຄາວ. ສັບພະສິ່ງໃນໂລກນີ້ລ້ວນແລ້ວແຕ່ມີທັງບວກ ແລະ ລົບ, ແລ້ວຄົນທຳມະດາສາມັນກໍຕ້ອງມີທັງດີຊົ່ວໃນຕົວຂອງທ່ານເອງ. ມີຂໍ້ອ້າງຫຼາຍເກີນໄປ, ເຮັດງານໃຫຍ່ບໍ່ມີວັນສຳເລັດ. ໄປຊ້າຄືເຕົ່າ, ແຕ່ມາໄວຄືກະຕ່າຍ. ເມື່ອກ່ອນ ຖ້າຢາກຊະນະສັດຕູ ຕ້ອງຕັດຫົວມັງກອນກ່ອນ. ແຕ່ປັດຈຸບັນ ພຽງແຕ່ຕັດຕີນຕັດມືຂອງມັງກອນ ກໍສາມາດຊະນະສັດຕູໄດ້ແລ້ວ. ຫົນທາງມີຫຼາຍເສັ້ນໃຫ້ເລືອກ, ແຕ່ຈຸດໝາຍຄືອັນດຽວກັນ. ຄວາມຄິດຄືທິດເຍືອງທາງ, ຜູ້ປະຕິບັດຄືໝາກຜົນຂອງຄວາມສຳເລັດ.